ອ້າວ ພີ່ນ້ອງເອີຍ ມາແຈ້ງຂ່າວດີໄດ້ມື້ນີ້. ເອີ ແນວໃດເດ້ເນາະ ມັນຍັງຂ່າວດີເພິ່ນບໍ່? ດີໃຈຢູ່ບໍ່ແຫຼະ? ຂ່າວດີ ຜູ້ໃຫຍ່ເພິ່ນນີ້ແຫຼະ ເພິ່ນຝາກເງິນຝາກຄຳມາໃຫ້ແຫຼະ. ໂອ້ຍ ສາທຸລູກເອີຍ. ໂດຍ ໄປເຫັນໃນຄລິບມື້ນັ້ນແຫຼະ ນົບມືຈິມິ. ຈັ່ງໃດກໍໃຫ້ເພິ່ນນີ້ເດີ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍໄປມື້ໜ້າ ໃຫ້ຢູ່ດີເປັນສຸກ ໃຫ້ສຸກກາຍສະບາຍໃຈແມ່ເອີຍ ທີ່ມາຊ່ວຍເຫຼືອລູກ ຈັ່ງໃດກໍ ເອົາ ສະບາຍດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ມື້ນີ້ ພີ່ນ້ອງເອີຍ ກໍຢູ່ພີ້ແຫຼະເນາະທ່ານຜູ້ຊົມ ທາງບ້ານແມ່ອຸດສາ ແວະວຽນເຂົ້າມາຫາເພິ່ນອີກລອບເນາະ ພີ່ນ້ອງເນາະ. ເຂົ້າມາມື້ນັ້ນແຫຼະ ມື້ນີ້ກໍເລີຍເຂົ້າມາຫາເພິ່ນອີກ ພີ່ນ້ອງເອີຍ. ພໍດີບ່າວເທ່ມີແນວມາເຊີໄພຣສ໌ເພິ່ນເນາະ ພີ່ນ້ອງເນາະ. ກະບໍ່ພາບອກ ພີ່ນ້ອງເອີຍ ວ່າເຊີໄພຣສ໌ຫຍັງ ພີ່ນ້ອງເອີຍເນາະ. ໂອ້ ລາວກຳລັງຢູ່ໃນ ບໍ່ຮູ້ວ່າລາວເຮັດຫຍັງນະທ່ານຜູ້ຊົມ. ໄປ ດຽວຊິເຂົ້າໄປຢ້ຽມໄປຢາມເບິ່ງກ່ອນວ່າເພິ່ນເຮັດອີ່ຫຍັງ ພີ່ນ້ອງເອີຍເນາະ. ປາໂທ້ ເປັນຈັ່ງໃດເດ້ ຖ່ານຫີນເພິ່ນຂວັດແລ້ວລະບໍ່ເນາະ? ເຜົາຖ່ານເຜົາຫຍັງ. ປ້າ ເຮັດຫຍັງເດ້ນະ? ສາດນ້ຳໃສ່ຫົວລູກເດີ. ສະບາຍດີ. ໂດຍ ອັນນີ້ໄມ້ແດ່ ໄດ້ເດ້ເນາະ ປຽກ ໄດ້ບໍ່? ມາທາງນີ້ໄມ້ ຂໍອະນຸຍາດ. ໂອເຄ ປຽກ ລ້າງຖ້ວຍ ລ້າງຖ້ວຍ. ປ້າ ນຶກວ່າເຮັດກິນ ລ້າງຖ້ວຍ ພີ່ນ້ອງ ລ້າງບ່ວງຫັ້ນເດ້ ກົວຢູ່ ແລ້ວແຫຼະ. ຍັງຫັ້ນນະ ບໍ່ ລ້າງນະແມ່ ຍັງ ລ້າງແລ້ວ ແລ້ວ ສະດວກສະບາຍດີປານນີ້ ພີ່ນ້ອງ. ຈັ່ງຊີ້ແລ້ວ ໃສ່ແລ້ວນ້ຳເພິ່ນເຈົ້າເນາະ ໃສ່ຫັ້ນແຫຼະ ສະອາດດີ. ອຸ່ນຢູ່ບໍ່ ເປີດຍາມໜາວນີ້? ໂອ້ຍ ບໍ່ແບບເວົ້າແລ້ວໜາວ ເຮັດໄດ້ບໍ່ ໜາວບໍ່? ແຕກນີ້ ແຕກເບິດ ເຈັບເລີຍ ອີ່ຫຍັງກໍເຈັບເບິດ ແຂນຕີນກໍໄດ້ ບໍ່ ແມ່ນວ່າເປີດນ້ຳໃໝ່ແລ້ວມັນອຸ່ນ. ບາງເທື່ອນະ ເປີດນ້ຳໃໝ່ເພິ່ນອຸ່ນເດ້. ບໍ່ແລ້ວ ອັນນີ້ເຢັນ ບໍ່ໄດ້ ຕິ ນີ້ໄດ້ ຕາຍໄດ້ຈັ່ງວ່າ. ເຢັນໆ ເຮັດຫຍັງບໍ່ໄດ້ ໜາວເນາະ ໜາວແລ້ວ ແຕກໝົດ ແທ້ວ່າ. ເຈັບນີ້ ບໍ່ແຕກນີ້ບໍ່ນີ້ ແຕກຈັກໜ້ອຍ ແຕກແລ້ວ ຈັກໜ້ອຍນີ້ກໍບໍ່ໃຫ້ເວົ້າແລ້ວ ຫັ້ນ ຂວັດຖ່ານກໍບໍ່ໃຫ້ເວົ້າ ເຂົາຈຸ່ມຕະຫຼອດເດ້ມືນັ້ນນະ. ຕາຍແລ້ວຍັງວ່າ ໂພດວ່າຍາກແລ້ວນີ້ເດ້ ຍາມໜາວນີ້ບໍ່ໄຫວໄດ໋ ໜາວນີ້ບໍ່ໄຫວ ອັນຕະລາຍ. ທາຄຣີມທາຫຍັງແລະ ຊື້ຄຣີມສຽງທາ. ໂອ້ຍ ກໍເງິນຈັບໜ້າວິດຫຼັງຢູ່ໄດ້ສະລຸເອີຍ ຄຣີມກໍເປັນ 50 ພຸ້ນ ກໍໄດ້ເປັນເດືອນສອງເດືອນດອກຫວາ. ປະຢັດໃຊ້. ຖາມ 50 ປາຍພັນບໍ່ໄດ້ຫັ້ນ. ປາດ ຕົວແພງແຕ່ວ່າບໍ່ໄດ້ດອກແບບນີ້ ແຕ່ຫຼັງມືຍັງແຕກຫືບ. ເຫັນແລ້ວບໍ່ ແຕກຫືບແລ້ວບໍ່ ເຈັບໄດ໋ ເຈັບແລ້ວບໍ່ ນີ້ໆໆ ຫັ້ນ ມີໄປຍັງມັນແຫ້ງ ບໍ່ມີຫຍັງ. ໃກ້ຊິກາຍເປັນນາຄີ ແລ້ວເນາະ ນ້ຳມັນຢູ່ໃສ ມັນບໍ່ມີແລ້ວ ເຖົ້າແກ່ແລ້ວເນາະ ອາຍຸສ່ຳນີ້ແຫຼະ ຕາຍແລ້ວຍັງວ່າ. ເຮືອນນີ້ບໍ່ໃຊ່ ຄືຍັງເປີດໄຟອັນນີ້ຢູ່ນີ້ ເປີດໄວ້ແລ້ວ ເພາະບໍ່ຢູ່ໄດ໋. ລາວບໍ່ຢູ່ບໍ່? ບໍ່ ໄປແລ້ວ ລົງໄປຫຼັກ 11. ບໍ່ໄດ້ໄປດອກ ຢູ່ພຸ້ນໄປຫຼັກ 11 ດຽວໄປໄທ ລົງໄປເຮືອນແມ່ເພິ່ນ ເປີດອັນນີ້ໄວ້ເນາະ ຢູ່ຫຼັກ 11 ນີ້. ເອົາວັນຈັນບໍ່ໄດ້ມານະນະ. ຄັນໄດ້ໄປສອງສາມມື້ພຸ້ນໃດ໋ ໃຫ້ເຈົ້າບໍ່ດູແລຖ້າ ເພິ່ນໄປເຮັດວຽກລະວ່າ ໄປໃສບຸ ປະມານນີ້ແຫຼະ. ບໍ່ຈັກຄືກັນຫັ້ນເນາະ. ໄປໝົດ ໝົດທັງສາມ. ໂອ້ ເປີດໄວ້ແບບນີ້ຕະຫຼອດເລີຍຕິ? ເປີດໄວ້ແບບນີ້ຕະຫຼອດເລີຍ. ປິດໄມ້ນະແນ່ແທ້ຊິດອກ ຍັງຄົນງັດນີ້ເນາະ. ບໍ່ ປິດໄວ້ເລີຍວ່າ ບໍ່ມີດອກ ຄືບໍ່ເຫັນໃຜມີຫຍັງຫັ້ນນະ. ແຕ່ມາຢູ່ໃນນີ້ບໍ່ມີຫຍັງ ບໍ່ມີໃຜງັດອີ່ຫຍັງຫັ້ນນະ. ແຕ່ເພິ່ນປິດນະໄດ້ບຸ ວ່າຊິໄປກຸງເທບວ່າຊັ້ນ. ໄປກຸງເທບ. ແຕ່ວ່າຄືບໍ່ເຫັນໄປຫັ້ນນະ ຍັງລະວ່າ. ຈັກຊິໄປເດືອນໃດແຫຼະ. ຄືວ່າແລ້ວ ໃຜກໍເນາະ ຫາວຽກຫາງານເຮັດແລ້ວເນາະ. ຫາໄປນີ້ແຫຼະ ເຮັດໄດ້ ລາວກໍລູກສອງຄົນເນາະ. ເຮັດໄດ້ ມີແຕ່ໂຮງຮຽນ. ບໍ່ຢາກເວົ້າ ເມື່ອຍເດ້. ກິນເຂົ້າກັບຫຍັງມື້ນີ້ນະ? ມື້ນີ້ຫັ້ນ ແມ່ນ ກັບໝາກຫຸ່ງຫັ້ນເດ. ກັບໝາກຫຸ່ງ. ຕຳໝາກຫຸ່ງ. ບໍ່ມີແນວກິນບໍ່? ບໍ່. ກິນເຂົ້າກັບຕຳໝາກຫຸ່ງແຫຼະມື້ນີ້. ເຮັດໄດ້ຊັ້ນ ໝູກໍໝົດແລ້ວເດ້. ເບິດແຕ່ມື້ນັ້ນພຸ້ນແຫຼະເນາະ. ປະຢັດແລ້ວກໍໝົດແລ້ວເດ້. ປະຢັດກໍຊ່ຳແຕ່ປະຢັດແລ້ວເນາະ. ໂດຍ ວ່າຊິເທົ່າໃດກໍຍັງເທົ່ານັ້ນຫັ້ນນະ. ແມ່ນ ທັງໝາທັງຄົນ ຢ່າແຫຼະ ໝົດກໍໝົດ ມັນກໍກິນຊັອດບັກສ້າງກໍໄດ້. ໂດຍ ຄັນມັນກິນໄດ້ ກິນບໍ່ໄດ້ກໍແລ້ວ ມັນກໍຫິວແມ່ນບໍ່? ບໍ່ມີປັນຍາເດ້ ຍອມແລ້ວ. ໝາເຈົ້າກິນແຕ່ອາຫານບໍ່? ຈະກິນແຕ່ອາຫານນັ້ນ ກິນແຕ່ອາຫານ. ມັນຫາເງິນກໍບໍ່ເປັນ ຈະກິນອາຫານ ແຕ່ແມ່ຍັງບໍ່ໄຫວແລ້ວ ຍອມແລ້ວ ບໍ່ໄຫວ ບໍ່ໄຫວ ຈັກຊິຫາແບບໃດ ມັນບໍ່ໄດ້ຫຼາຍເນາະ ໄດ້ໂພດ ໂຊກອິນແຊນເບິດນີ້ນະ. ບໍ່ວ່າຊິບໍ່ຫາ ບໍ່ຫາຊິກິນຫຍັງຫັ້ນນະ ກໍຕ້ອງຫາຕະຫຼອດຫັ້ນແຫຼະ. ບໍ່ຫາບໍ່ໄດ້ແລ້ວ. ເດ້ ຍັງອີກສາມມື້ ຂວັດຕົວນ້ອຍແລ້ວ ແລ້ວກໍຊິໄປເບິ່ງປາຕົວນີ້ ນີ້ພື້ນນະນະ. ຂໍນຳເພິ່ນຢູ່. ໂອ້ ໄມ້ຕາຍແລ້ວນະ ເພິ່ນວ່າ ຫາເອົາໂລດ ເພິ່ນວ່າແນວນີ້. ໄມ້ມິກໄມ້ຫຍັງນະ? ແຕ່ວ່າເພິ່ນບໍ່ຫ້າມບໍ່ໃຫ້ເອົາອັນໄມ້ທີ່ວ່າເປັນຫັ້ນນະ. ໂອ້ຍ ໃຫ້ເອົາກໍຍັງເອົາບໍ່ເປັນດອກ. ຄັນແມ່ນວ່າໄມ້ມັນຫັກຕາຍນະ ມັນໃຫ້ເອົາຕິ? ແມ່ນ ເພິ່ນໃຫ້ເອົາແບບນັ້ນ ທີ່ໄມ້ຕາຍແລ້ວ ວ່າຊັ້ນ. ຂໍນຳເພິ່ນຫັ້ນ ຊິໄປເອົາແລ້ວ ໂດຍ ອີກສອງມື້ສາມມື້ກໍໄປເອົານີ້ແຫຼະ. ຫາລໍເບິ່ງ ບາງເທື່ອມີເດ້ຊະ. ມີຢູ່ໃດ໋. ມີຢູ່ຕິ? ມີຢູ່. ພໍໄດ້ແປດສອບ 10 ສອບຫັ້ນແຫຼະ. ໄປຂໍ ພໍໄດ້ຕື່ມກັນເນາະ. ພໍໄດ້ຕື່ມກັນ. ໃຄກວ່າຊື້ແມ່ນບໍ່? ໂອ້ຍ ຊື້ນີ້ກໍບໍ່ໄຫວຄືກັນໃດ໋ ຊື້ກໍໝົດແລ້ວເດ້ ທຶນຫັ້ນເດ້. ໂດຍ ໝົດແລ້ວ 450,000 ໝົດແລ້ວ ໃຊ້ຈ່າຍນັ້ນໃຊ້ຈ່າຍນີ້ກໍໝົດແລ້ວ. ຂວັດຂາຍແລ້ວບໍ່ ຕົວນັ້ນນະ? ຮະ? ເຜົາມື້ນັ້ນນະ ໄໝ້ໝົດແລ້ວ? ຍັງຫັ້ນເດ້. ຍັງຕິ? ຍັງບໍ່ໄດ້ຂວັດຈັກເທື່ອ? ຍັງ. ຊິເປັນວັນຈັນພຸ້ນໃດ໋. ວັນຈັນບໍ່? ວັນຈັນ. ກໍເຫິງແທ້ຊ່ວງນີ້. ໂອ້ຍ ໄມ້ໃຫຍ່ໃດ໋. ໄມ້ໃຫຍ່ ຊ່ຳກະຖັງຊ່ຳຄຸນີ້ເດ້ນີ້. ຄັນມັນໃຫຍ່ແລ້ວເຫິງແດ່ຕິ? ສີ່ນີ້ ສີ່ຫ້າກະດຸດນັ້ນນະ. ແນວນີ້ເລີຍເຮັດໄດ້ ໄປແລ້ວ ຕາຍເອງວ່າ ເມື່ອຍເດ້. ເອົາ ໝົດແລ້ວບໍ່ ເທົ່ານີ້ແລ້ວເນາະ. ນີ້ ຜັກເພິ່ນພີ່ນ້ອງເອີຍ. ຜັກ ດອກທາລະຕັດ ຜັກບົວ ຕັດໃຫ້ມັນຂຶ້ນໃໝ່. ທີ່ຜູ້ຫຼັກຜູ້ໃຫຍ່ເພິ່ນມາຕອນນັ້ນແຫຼະ ມາກັບລູກຫັ້ນເດ້. ບໍ່? ມາກັບບ່າວແສນຫັ້ນເດ້. ແລ້ວກໍປູກຫັ້ນເດ້ ກໍໄດ້ກິນໄປເລື້ອຍໆ. ບໍ່ໄດ້ຊື້ແລ້ວຜັກກໍໄດ້. ໂດຍ ແຕ່ວ່າຈະຊື້ໃນຜັກກາດ ຄືວ່າແລ້ວຈັບໜ້າວິນຫຼັງເນາະ. ໃນຜັກກາດ. ຈັບໜ້າວິນຫຼັງ ມີຢູ່ໃນຮ້ານຫັ້ນນະ. ເຈົ້າຈະປູກຜັກກາດບໍ່? ຈະປູກຫັ້ນແລ້ວ. ປູກໃຊ້ເຄື່ອງຫອມໜຶ່ງ ນີ້ເດ້ ນີ້ ຊິປູກ ບໍ່ ນີ້ ຊິເອົາຫົວຊະໄຄອອກ ຄັນສົມມຸດຄັນມີຫັ້ນນະ. ນີ້ປານໃດນີ້ເດ້. ດິນທາງຫຼັງບ້ານນີ້ໄດ້ຊະ ບໍ່ມີບໍ່? ຍາວຮອດພີ້ນີ້. ບໍ່? ແລ້ວກໍເຮັດຫຼັກແຮ່ຫຼັກຫັ້ນນະ. ຄວາມຄິດຫັ້ນ ຫຼັກພຽງນີ້ເດ້. ເຄີຍປູກແລ້ວບໍ່ນີ້? ເຄີຍປູກແລ້ວ ແຕ່ປີກາຍນີ້ນະ. ແລ້ວຫົວຊະໄຄອອກຊະຫັ້ນນະເດ້ ກໍໄດ້ນານ ບັກຍາວໆໄດ້ຫັ້ນ. ແຕ່ຫົວຊະໄຄໄປຫາປູກມ່ອນແບບນັ້ນເນາະ. ຈັບໜ້າວິນຫຼັງ ຂ້າງນີ້ກໍຍັງມີນີ້ນະ. ໄປອັນຫັ້ນຂ້າກໍເຫັນຢູ່ດອກ ອັນໃນຜັກເດ້ ເຂົາຫ້ອຍຂາຍນັ້ນນະ. ຢາກປູກຕົວນີ້ແຫຼະດຽວນີ້ຮະ. ໂດຍ ແລ້ວກໍຜັກຫອມແດ່ເນາະ. ຜັກກາດຊອມແດ່ຫັ້ນນະ ຫັ້ນເດ້ ຜັກກາດດອກແບບນີ້ຫັ້ນເດ້ ນີ້ໆ. ໂດຍ ອັນນີ້ກໍຂໍຂອງພັດແລ້ວນີ້ ນີ້ນະ. ແຕ່ກໍກິນໝົດແລ້ວເດ້ຫັ້ນເດ້ ມັນບໍ່ຫຼາຍເດ້ຫັ້ນເດ້. ກິນໝົດແລ້ວ ກໍພໍໄດ້ປູກພໍໄດ້ກິນແລ້ວເນາະ. ພໍໄດ້ກິນ ຄັນໄດ້ປູກເຕັມໝົດ ກິນປານໃດນີ້. ສົມມຸດຫັ້ນນັ້ນແຫຼະ ເຮັດໄດ້ ມັນຈຳໜ້າວິນຫຼັງ ກອງຖ່ານກໍນ້ອຍໆຫັ້ນເດ້. ຈັກຊິຊື້ໃນຜັກອີກຫັ້ນເດ້. ໂດຍ ຈັກເສຍນັ້ນ ຈັກເສຍນີ້ ຈະໄດ້ເສຍຄ່ານ້ຳອີກຫັ້ນເດ້. ຄ່າໄຟມາແລ້ວບໍ່ ຄ່າໄຟ? ຍັງ ຄ່າໄຟຟ້ານັ້ນແຫຼະ. ຄ່າໄຟຟ້າ ຍັງອີກ 10 ປາຍມື້ກໍມາ. ວັນທີເທົ່າໃດເພິ່ນມາເກັບປົກກະຕິ? ວັນທີ 10 ປາຍ ວັນທີ 10 ປາຍ ວັນທີ 15 16 ນີ້ແຫຼະ. ກໍມາ ສ່ຳກັບຢູ່ບ້ານນັ້ນແຫຼະ. ບ້ານນັ້ນກໍ 10 ປາຍ ບໍ່ຈັກແນວເວົ້າ. ມີແຕ່ຄ່ານັ້ນ ມີແຕ່ຄ່ານີ້ ມັນບໍ່ຫາເດ້. ແພງບໍ່ ຈ່າຍແຕ່ລະເດືອນນະ? 50 ປາຍ 50 ປາຍພຸ້ນ 51 ແລ້ວກໍບາງເທື່ອກໍ 70 ເດ້ ເດືອນ ມີເດືອນໜຶ່ງ 73,000 ຄືເປືອງແທ້ບໍ່? ແພງແທ້ ເດືອນໜຶ່ງຫັ້ນ ມີເດືອນດຽວ 73,000 ນັ້ນ. ສ່ຳຂອງເຮົາ ເຮົານີ້ແສນປາຍເດືອນໜຶ່ງນະ. ປ້າດ ຕູ້ເຢັນເນາະ. ແລ້ວກໍເຮົາຊິເປີດນ້ຳນີ້ກໍ ມັນຊິເປືອງແບບໃດເດ້ ເປືອງແບບຫົດຫັ້ນຫົດນີ້ເນາະ ແລ້ວກໍຖ່ານແດ່. ເປືອງປະມານນີ້ແຫຼະ ຄັນບໍ່ເຮັດຕົວນີ້ ບໍ່ເປັນຫຍັງ. ແມ່ນ ກໍຢ່າ ເຮົາບໍ່ເຮັດບໍ່ໄດ້ໃດ໋ ຕ້ອງເຮັດຫັ້ນແຫຼະ. ບໍ່ເຮືອນເຮົາໄປໃຕ້ດອກໄຟ ເຈັດຊອກກໍເຮັດ ແປດຊອກກໍເຮັດຢູ່ຫັ້ນແຫຼະ. ເຮັດໄດ້ຊະ ບໍ່ຈັກຫຍັງວ່າ ຄັນບໍ່ເຮັດຕົວນີ້ຕາຍໂລດ. 70-80 ພັນ ກໍ ຖາມວ່າ ກໍຮອດແລ້ວ ວັນທີ 16 17 ນີ້ກໍມາແລ້ວນີ້. ບິນໄຟກໍໄດ້ ຈັກ ກໍບໍ່ແພງປານໃດ ຄັນຕີເປັນເງິນໄທກໍ 100 ດຽວ 100 ປາຍ. ຈັ່ງວ່າ ໂອ້ຍ 100 ປາຍບາດ ສາລະພັດສາລະພາຍ. ໂອ້ ລູກຊາຍເພິ່ນກໍເຫງົານອນຊຶ້ງໆເນາະ ໝາອັນດຽວກັບແມ່ເຖົ້າພັນໄດ້ເນາະ. ອ້າວ ກໍເອົາມາແຕ່ພຸ້ນ. ເອົາມາແຕ່ພຸ້ນ ບັດນັ້ນບໍ່ຄົບຄົນໄດ້ນັ້ນນະ. ບໍ່ໄດ້ນີ້ໄດ໋. ບັກສ້າງມັນຊິຄົບໃຜ? ລາວວ່າລາວຜູກໄວ້ແມ່ເຖົ້າພັນນະ. ໂອ້ ໄປໃກ້ກໍບໍ່ໄດ້ ມັນແນມໜ້າຄື ແມ່ນ ເຫັນແລ້ວບໍ່? ນັ້ນນີ້ ຜູ້ເຈົ້າລາວເວົ້າຫຍັງນະ ມັນຈັກເບິດ. ສະຫຼາດເນາະ. ແຕ່ມັນຈະຄົບຄົນນັ້ນ. ນີ້ແລ້ວຈັ່ງວ່າ ລູກຊາຍບໍ່ໄດ້ມາບໍ່? ກຸກກີ້ນະ ກຸກກີ້ນະບໍ່ໄດ້ມາບໍ່? ບໍ່ໄດ໋. ໄປເລີຍບໍ່? ບໍ່ເຫັນ ບໍ່ເຫັນ. ບໍ່ໄດ້ຖາມແລ້ວບໍ່ ຈຳບໍ່ໄດ້ວ່າງານຫຍັງ ບໍ່ມາເລີຍບໍ່? ມາຢູ່ ມື້ຊືນນີ້ມາຢູ່. ມາແລ້ວບໍ່ເຄີຍນອນດອກ. ມາແລ້ວກໍເມືອ ຈັ່ງຊັ້ນໄດ໋. ເຈົ້າກໍບໍ່ໄດ້ຖາມເພິ່ນວ່າເຮັດງານຫຍັງ? ເຮັດອັນໄມ້ອັດ ໄມ້ອັດ ຢູ່ພຸ້ນ ຫຼັກ 26 ພຸ້ນ. ໂຮງງານໄມ້ອັດທີ່ວ່າຜະລິດປະຕູຫຍັງຫັ້ນເດ້. ບານປະຕູຫຍັງຫັ້ນນະ. ໂດຍ ຕຽງເຕີງຫັ້ນເດ້. ໂອ້ຍ ກໍສ່ຳນັ້ນແຫຼະລູກເອີຍ ເຈົ້າກໍໄດ້. ໂດຍ ຊື້ໂທລະສັບຫັ້ນເດ້ ຫັ້ນເດ້. ແທນທີ່ກໍມາໃຫ້ແມ່ກວ່າເງິນ. ຮູ້ຢູ່ແມ່ບໍ່ມີເນາະ. ອັນນັ້ນຈະວ່າຂ້ອຍຮ້າຍເດ້ ຂ້ອຍບໍ່ຢາກເຫັນເດ້ແບບນີ້ ຂ້ອຍວ່າ. ເປັນຊື່ຫຍັງໂທລະສັບ? ໂທລະສັບແຕກໂຕນັ້ນແລ້ວກໍແລ້ວແຫຼະ. ໂຕບໍ່ມີ ກໍຄິດໃສ່ແມ່ກວ່າວ່າ ຊື້ໂທລະສັບມືສອງຫັ້ນແຫຼະ. ມື້ໜ້າກໍໄດ້ແມ່ວ່າ ເດືອນໜ້າພຸ້ນແຫຼະວ່າ ໂຕຕາຍແລ້ວ ເດືອນໜ້າອີກແລ້ວ ເຂົາວ່ານີ້ ເດືອນໜ້າຊິໄດ້ພຽງ 200,000 ເທົ່ານັ້ນແຫຼະ. 200,000 ແທນທີ່ກໍໃຫ້ແມ່ກວ່າ 500,000 ຫຼືລ້ານໜຶ່ງແມ່ນບໍ່? ເທົ່າໃດເງິນເດືອນເພິ່ນນະ? ເງິນເດືອນນັ້ນກໍມື້ລະ 60,000 ນັ້ນແຫຼະ. ມື້ລະ 60,000. ແມ່ນ. ເອົາເປັນມື້ເນາະ. ກິນຢູ່ນຳເພິ່ນ. ບ່ອນນອນກໍມີໃຫ້ນອນຫັ້ນນະ. ໂດຍ. ບໍ່ໄດ້ດອກລູກນີ້ ເຂົາວ່າຕາຍແຫຼະແບບນີ້. ກໍຄິດເຫັນແມ່ກວ່າ ເທື່ອລະລ້ານ ເທື່ອລະ 500,000 ຄືຢູ່ແມ່ນບໍ່? ພໍໄດ້ໃຊ້ຈ່າຍມັນຊິວ່າ ອັນນັ້ນອັນນີ້ແດ່ຫັ້ນນະ. ໄວລຸ້ນເວົ້າກັນແນວນັ້ນແຫຼະ. ຈະໄດ້ຊື່ຊົງ ຈະໄດ້ຊື່ເຊື່ອ ຈະໄດ້ ເຈົ້າກໍໄດ້. ເຫັນໝູ່ໃສ່ໝູ່ໄດ້ ໂອ້ ຈັ່ງວ່າ ນັ້ນແຫຼະເນາະ. ຕາຍແຫຼະ ບໍ່ໄຫວ ບໍ່ໄຫວແບບນີ້ ຍອມແລ້ວລູກນີ້. ໂດຍ. ບາງເທື່ອຂ້ອຍຢາກໃຫ້ກໍມາ ເຂົາບໍ່ເວົ້ານຳນະ ເຂົາເປັນຕາຊັງເດ້. ຊັງເດ້ລູກເອີຍ ບໍ່ໄດ້ມີເງິນມີຄຳ ບໍ່ໄດ້. ລ້ຽງທຸກແມ່ນບໍ່? ລ້ຽງທຸກກໍໜ້າທີ່ຈະໃຫ້ແມ່ແລ້ວວ່າ 500,000. ສະບາຍດີ. ອັນນີ້ບໍ່ 200,000 ເຈົ້າກໍຫັ້ນ. ໂອ້ຍ ເຂົາວ່າຕາຍແຫຼະ 200,000 ນີ້ ເຂົາວ່ານີ້ ມັນຊິຈຸບໄປຊັງ ເຫັນວ່າກໍໄດ້. ໂດຍ. ກໍໄປໃຫ້ແມ່ແດ່ວ່າ ສະຫຼະຊາຈັກລ້ານໜຶ່ງລູກເອີຍ. ຊື້ເຂົ້າຊື້ຫຍັງມາໄວ້ໃຄຢູ່ດອກເນາະ. ແມ່ນ ອັນນີ້ບໍ່ແລ້ວ ບໍ່ໄດ້. 200,000 ເທົ່ານັ້ນແຫຼະ ບາງເທື່ອກໍ 100,000 ໃຫ້ຂ້ອຍນັ້ນ. ບໍ່ເກີນປະມານນັ້ນແຫຼະ. ຊື້ຊົງຊື້ເສື້ອແລ້ວບໍ່ນີ້ ມີແຕ່ແນວໃໝ່ໆໝົດມາກໍໄດ້. ໂດຍ. ເຮົາບໍ່ມີແມ່ເອີຍ ເຮົາຢາກໄດ້ ຄືຄົນອື່ນຫັ້ນແຫຼະ ມັນວັນນີ້. ມື້ໜ້າກ່ອນວ່າ ເດືອນໜ້າພຸ້ນປາ ເດືອນໜ້າພໍດີ ຂ້ອຍສະຫວັດດີນານໆແລ້ວວ່າ. ໂດຍ. ເພື່ອຊິໄດ້ເງິນທີ່ເຈົ້ານີ້ ລ້ຽງທຸກລ້ຽງຍາກອັນນີ້ແຫຼະແມ່ນບໍ່? ລູກກໍໄດ້ ຂ້ອຍເປັນຕາຊັງນະ ເວົ້າແລ້ວແລ້ວກໍໄດ້ ອີ່ຫຼີ ຂ້ອຍບໍ່ມັກໄດ້ແບບນີ້ ຂ້ອຍວ່າ ບໍ່ຕ້ອງມາໃກ້ຂ້ອຍເດີ. ຫຼັບຕາຊັງກັນຢູ່. ບໍ່ຕ້ອງມາໃກ້ ຂ້ອຍຄືຊິເປັນອີເພັນຄືກັນ ຂ້ອຍກໍໄດ້. ບໍ່ໄດ້ເດ້ແບບນີ້ເດ້ ຂ້ອຍບໍ່ມັກເດ້ ຂ້ອຍວ່າ ກໍໃຫ້ແມ່ກວ່າເງິນ ແມ່ມີຫຍັງເຮັດຖ່ານກໍເທື່ອລະແປດສອບເນາະ. ເທື່ອລະ 10 ນັ້ນມັນມີໄມ້ເດ້. ໂດຍ. ຊິມີໄມ້ເທື່ອລະ 20 30 ກໍໄດ້. ແມ່ນ. ພະຍາຍາມອົດທົນໄປນີ້ແຫຼະຫັ້ນນະ ສູ້ໄປຫັ້ນແຫຼະ ທີ່ຜ່ານມາກໍຍັງເຮັດຫັ້ນນະ. ເຮັດໄປເລື້ອຍໆ ອັນນີ້ບໍ່ ໄມ້ກໍບໍ່ຄ່ອຍມີເດ້ແຖວນີ້. ຈິມมี่ ແມ່ເຈົ້າວ່າຊິໄປຫາເງິນ ຊຸມເຈົ້າຢູ່ໄດ້ບໍ່? ຢູ່ບໍ່ໄດ້ ເປັນຫຍັງ? ປະລາວບໍ່ໄດ້ບໍ່? ເຫັນແລ້ວບໍ່? ບໍ່ມີຄົນໜຶ້ງເຂົ້າໃຫ້ກິນເດ້ເນາະ. ຊຸມຜີບ້າ ເອົາ ກໍໜຶ້ງເອງແຫຼະເນາະ. ເອົາ ໜຶ້ງເອງ ບໍ່ວຸ່ນວາຍ ຂ້ອຍຊິໄປເດ້ນີ້ ຂ້ອຍບໍ່ຢູ່ແລ້ວ. ບໍ່ໄດ້ ຄືບໍ່ຢູ່ ຊັ້ນ ຂ້ອຍບໍ່ມັກນະ ບໍ່ມີເງິນນີ້. ລາວວ່າລາວຊິໄປ ເງິນກໍເງິນບໍ່ຫຼວງບໍ່ຫຼາຍ ເຮັດຫຍັງ ປະຊຸມເຈົ້າ ບໍ່ແມ່ນປະມາດດອກ ສາທຸ ເຮັດຖ່ານກໍເທື່ອລະ 300,000 ຫັ້ນ ໃຫ້ບໍ່ຈະມາ 400,000 ຫັ້ນ ໃຊ້ຈ່າຍນັ້ນໃຊ້ຈ່າຍນີ້ ໂອ້ຍ ບໍ່ຢາກເວົ້າ ເມື່ອຍເດ້ ຍັງວ່າ ຂ້ອຍຄິດໄດ້ບາງເທື່ອກໍໄດ້ ນ້ຳຂ້ອຍກໍບໍ່ອາບ ຂ້ອຍເປັນຕາຊັງ ຄິດເລື່ອງເງິນນີ້ແຫຼະ. ນ້ຳກໍບໍ່ອາບ ຢາກໃຫ້ແຮງນ້ຳ ຢາກວຸ່ນວາຍພຽງທຸກຢ່າງເລີຍແຫຼະ ຄັນຄິດມາແລ້ວກໍໄດ້. ອັນນີ້ແລ້ວເດ້ຫະ ອັນນີ້ຊັກຜ້າຊັກແພເທົ່ານັ້ນແຫຼະ ປັດເຮືອນປັດຊານ ວັນຈັນຊິຂວັດຖ່ານເຕົານ້ອຍຫັ້ນເດ້. ຊິໄດ້ບໍ່ຫົກເປົາ? ໄດ້ຫົກເປົາແຄ່ນີ້ ຄັນມັນໄໝ້ໝົດ ບໍ່ໄດ້ໄໝ້ເດ້ ທັງເທິງແລ້ວບໍ່ຫະ? ບໍ່ໄໝ້ບໍ່? ເອົ້າ ມີແຕ່ໄມ້ໃຫຍ່. ຫັ້ນເດ້ ໄມ້ຊ່ຳນັ້ນ ນີ້ໆໆ ຊ່ຳນີ້ ໃຊ້ເວລາ. ນີ້ຊ່ຳນີ້ ລື່ນອັນນີ້ອີກ ໄມ້ໂຕມັນນັ້ນຫັ້ນແຫຼະເນາະ ກະກຸກີ້ແລ້ວ ກອງ ໃຫ້ນີ້ ເອົາມາໃຫ້ເສົາໆນີ້ນະ ກະຊື້ນຳກັນມື້ນັ້ນແຫຼະລູກ. ບໍ່? ຊື້ນຳກັນມື້ນັ້ນ ແຕ່ວ່າ ມັນງາມແລ້ວເຈົ້າເອົາໄວ້ບັດນີ້ ອັນນີ້ມັນສັ່ນບໍ່ ມື້ໜ້າເຂົ້າໝົດ. ມັນສັ່ນເດ້ ກອງສັ່ນເດ້ ມື້ໜ້າ ເຫັນວ່າເອົາໄວ້ເຮັດເສົາປຸກຮ້ານຂາຍ. ບໍ່ໄດ້ ມີແຕ່ລັກຫົວ ລັກຫົວຊິໄປໝົດເດ້. ນະ ໄວ້ລັກຫົວບໍ່ ຊິໄປແລ້ວ ພຸ້ນແລ້ວບໍ່ ຕົກແລງນີ້ໄປແລ້ວ ຕົກຍາມຝົນຕົກຫັ້ນເດ້ ຊິໄປແລ້ວລັກຫົວນັ້ນ. ເຮັດຫຼັກໃຫຍ່ ລັກຫົວນ້ອຍໆເນາະ ຊ່ຳແຂນ ໄມ້ງາມ ຊ່ຳເຜົາເສຍດາຍ. ທາງນີ້ກໍຊິໄປແລ້ວນີ້ ເຫັນບໍ່ນີ້ ຈັກຊິວ່າແນວໃດ ໝູ່ລັກຫົວນີ້ກໍໄດ້. ດອກມັນລອຍມາແລ້ວ. ນີ້ລື່ນນີ້ ນີ້ຊ່ຳນີ້ທີດຽວນີ້ຫັ້ນ. ໄມ້ຫຍັງຄືແກ່ນແທ້ໆນີ້? ກໍກຸກີ້ແລ້ວເອົາຂຶ້ນຫັ້ນນະ ເຂົາສອງຄົນຫັ້ນແຫຼະ. ຄັນບໍ່ມີເຂົາເອົາຂຶ້ນກໍບໍ່ໄດ້ດອກ ມັນໃຫຍ່. ຈະຂວັດໄດ້ລະວ່າເຄິ່ງນີ້ນະ? ບໍ່ ຂວັດຊ່ຳນີ້ແຫຼະ. ຕ້ອງຫັກຕິ ຫາກໍໄດ້ເຄິ່ງສອບ. ດັງ ບໍ່ມີຖ່ານດັງ. ມານີ້ກໍບໍ່ໄໝ້ປານໃດດອກນີ້. ໂດຍ ວັນຈັນກໍຂວັດໝົດຫັ້ນ. ໄດ້ຫົກເປົາກໍແຄ່ນັ້ນ. ຫາຫົດນ້ຳໄດ້ເນາະ. ຫົດຫັ້ນແຫຼະ ບໍ່ຫົດມັນກໍ ເພິ່ນກໍບໍ່ໄໝ້ແລ້ວ ບໍ່ໄດ້ຢູ່ແລ້ວ. ລຸໄປເລື້ອຍໆ. ໂດຍ ແຕ່ວ່າໃຫ້ມັນປຽກໄປເລື້ອຍໆຫັ້ນນະ. ໃນໃຈກໍໄດ້ຍາວແມ່ນບໍ່? ຫັ້ນເວ້ ປາກຢູ່ພີ້ນີ້. ໂດຍ ມັນກໍໄດ້ລະ 20 30 ຫັ້ນນະ ມັນເປັນໄມ້ອຶດເດ້ຊະ. ຄັນເຮົາຢາກຊື້ມັນບໍ່ມີ ເພາະວ່າທຶນເອົາໄປຊື້ກິນແລ້ວເດ້ຫັ້ນ. ແມ່ນ ໄປໃຊ້ໜີ້ໃຊ້ສິນບໍ່ໄດ້ເດ້. ຕອນຊື້ເງິນ 500,000 ຕອນນັ້ນຫັ້ນ. ຊື້ໄມ້ຊະ 450,000 ສາມລົດເດ້. ໝູນໄປໝູນມານີ້ໄດ້ຕິ. ນັ້ນແຫຼະຍັງວ່າ ຈັກ ແລ້ວກໍໝົດແລ້ວເດ້ ທຶນກຳໄລບໍ່ມີເດ້ ມີແຕ່ເທົ່ານີ້ແຫຼະບັດນີ້. ບໍ່ໄດ້ ຈົນນ້ຳມາເດ້ຫັ້ນ ຄ່າໄຟຟ້າມາເດ້. ໂດຍ ບັດຄ່າເກັບໃນບ້ານກໍ 60,000 ແມ່ນບໍ່? ກໍເສຍໄປແລ້ວດອກ. ປີໜຶ່ງ 60,000. ປີໜຶ່ງນະ ຄ່າຫຍັງ? ຄ່າບ້ານ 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 ແລ້ວກໍເສຍໄປແລ້ວ. ແລະ ຈັ່ງໃດເພິ່ນວ່າ ເພິ່ນກໍບໍ່ຈົດອັນເດ້ ປ່ອນບັດກໍຄືວ່າ ຄືວ່າເກັບເຮືອນເທົ່າໃດວະ ໄດ້ຍິນຕອນນັ້ນວະ ເຮືອນລະ 60 60 ແລ້ວກໍມີຢ່າງໜຶ່ງອີກ ແສນໜຶ່ງ ແສນໜຶ່ງ ເອີ ນັ້ນແຫຼະ ຈ່າຍແລ້ວຕອນນັ້ນນະ ບໍ່ ຍັງໄດ໋ ບໍ່ໄດ້ຈ່າຍແລ້ວ ບໍ່ໄດ້ມີ ບໍ່ມີເງິນ ເອີ ບໍ່ ບໍ່ມີ ແນວນີ້ຈັກຊິວ່າຈັ່ງໃດ ຍັງວ່າ ໂດຍ ຄ່າຫຍັງແສນໜຶ່ງນະ ຮະ ຄ່າຫຍັງແສນໜຶ່ງ ຄ່າທະຫານບໍ? ບໍ່ ຄ່າບຸນກະຖິນ ບຸນກະຖິນ ໂອ້ ເພິ່ນເຮັດບຸນກະຖິນ ໂດຍ ແບບນີ້ແຫຼະ ກໍຄ່າໄປແບບນີ້ແຫຼະ ຕິດໄປແບບນີ້ແຫຼະ ເຮັດໄດ້ສ້າງເງິນບໍ່ຫຼວງບໍ່ຫຼາຍ ໄປຂາຍໂຕນີ້ ເຮົາຊອບຊິມີຫຍັງຫັ້ນເດ້ ຢ່າງຂີ້ໄລ່ 20 ໂດຍ 20 30 ຄືຢູ່ໄດ້ແລ້ວສ່ຳນີ້ຫັ້ນນະ ສົມມຸດຫັ້ນນະ ຕັດໄມ້ນີ້ໃຊ້ ນີ້ໃຊ້ໄມ້ນະນະ ໂດຍ ລຳບາກຢູ່ວ່າ ກໍລຳບາກນີ້ແຫຼະ ໄປຫາເງິນນີ້ແຫຼະ ຄິດໄປຄິດມາກະບາງເທື່ອກໍບໍ່ຄິດເນາະ ຄິດຫຼາຍມັນກໍບໍ່ໄຫວດອກ ຄົນເຮົາກໍໄດ້ ຄິດຫຼາຍກໍຢ່າມັນ ຄິດຫຼາຍກໍຄືຜີບ້ານີ້ໄປ ຄິດຫຼາຍຜີບ້າ ອັນນັ້ນແຫຼະ ຍັງວ່າຢ່າໄປຄິດ ອັນນີ້ໃຊ້ແມ່ນຫຍັງ ກົກຫຍັງອັນນີ້ ໝາກແປບບໍ? ເອີ ໝາກແປບຫັ້ນແຫຼະ ບໍ່ໄດ້ໄປຂາຍບໍ? ບໍ່ໄດ້ ບໍ່ໄດ້ໄປຂາຍ ໄດ້ກິນ ເຮັດໄດ້ລູກ ເອີ ບໍ່ໄດ້ກິນ ກົກກ້ວຍເຈົ້າຄືບໍ່ປູກໄວ້ໃນນີ້? ບໍ່ ມື້ໜ້າກ່ອນ ເດືອນໜ້າບາງເທື່ອຫັ້ນ ຫາມາປູກໄວ້ເຈ ແບບຊີ້ ມັນງາມເດ້ ເບິ່ງແມ່ຊິ ເພາະວ່າມັນຫ້ອງນ້ຳນີ້ເດ້ ເອີ ຊິປິດໃຫ້ກ່ອນ ເອົາໄວ້ ບໍ່ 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 ເອົາບໍ່? ບໍ່ ບໍ່ ເອີ ກິນເລື້ອຍແຫຼະ ນັ້ນນີ້ ນີ້ແຫຼະບໍ່ນີ້ ກໍບາງເທື່ອບໍ່ມີກໍເກັບແລ້ວກໍຕົ້ມແລ້ວກໍນີ້ຫັ້ນນະ ກິນແບບນີ້ເນາະ ຜັກກໍມີເດ້ ຜັກກໍໄດ້ ໂດຍ ກິນໄປແບບນີ້ແຫຼະ ຢູ່ໄປກິນໄປ ແທັງນ້ຳນີ້ກໍໃສ່ນ້ຳຢູ່ບໍ່? ໃສ່ໃຫ້ແລ້ວ ເອີ ອັນນີ້ໄດ້ຫົດນ້ຳນີ້ເນາະ ໝົດແລ້ວກໍລ້າງ ລ້າງແລ້ວກໍໃສ່ຕໍ່ອີກ ບໍ່ໃສ່ມັນກໍແຕກເນາະ ມັນແດດຕະຫຼອດເດ້ ສົມມຸດຫັ້ນນະ ແມ່ນ ແຕກຢູ່ແລ້ວ ແມ່ນ ແພງໄວ້ ເຮັດໃຫ້ເຮົາບໍ່ມີ ແມ່ນ ຖະໜອມຖະໜອມໄວ້ແລ້ວ ໂຕນີ້ຕິມັນຊິໄປແລ້ວນີ້ ໂຕນີ້ນະ ຊິໄປແລ້ວ ໂຕນີ້ນະ ມັນຊິໄປ ບໍ່ ພຸ້ນ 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 ຊິໄປໝົດແລ້ວຫັ້ນເດ້ ເອີ ຫັ້ນເດ້ ອິວໄວ້ຫັ້ນເດ້ ຂຶ້ນໄປມັດໄວ້ຫັ້ນເດ້ ຈັກກໍວ່າເດືອນ 5 ເດືອນ 6 ນີ້ ຈັກກໍວ່າມ້າງບໍ່ຈັກ ນີ້ນະ ເອົາລົງຊະ ອັນນັ້ນຫັ້ນນະ ໜັກເຕີບເດ້ເນາະ 1,000 ລິດບໍ່? 5 ລິດ 5 ລິດ ເອີ 5 ນີ້ ໃສ ອັນນີ້ກໍຊິເປັນລິດໜຶ່ງລະວະນີ້ ເອີ ນີ້ກໍ 1 ລິດ 2 ລິດ 3 ລິດ 4 ລິດລະວະ 5 ນີ້ເດ້ ພັນລະວະ ບໍ່ໄດ້ ແມ່ກໍບໍ່ຮູ້ກັນເນາະ ທາງ 1,000 ລິດບໍ່ນີ້ນະ ໂອ້ ອັນນີ້ຫັ້ນໄດ໋ ເອີ ຄິດວ່າ 5 ຢູ່ດອກ ອັນນັ້ນ 10 ລິດຫັ້ນນະ ຕຸກນ້ຳມັນນະ 10 ລິດໄດ້ນະ ໂອ້ ຄິດວ່ານັບແບບນີ້ຫັ້ນນະ ເປັນຊ່ອງແບບນີ້ ໂອ້ ບໍ່ ເອີ ເອົ້າ ພີ່ນ້ອງເອີຍ ມາແຈ້ງຂ່າວດີໄດ້ມື້ນີ້ ເອີ ແນວໃດເດ້ເນາະ ມັນຍັງຂ່າວດີເພິ່ນບໍ່ ດີໃຈຢູ່ບໍ່ແຫຼະ? ຂ່າວດີເປັນຫຍັງເນາະ? ອ້າວ ຜູ້ໃຫຍ່ເພິ່ນນີ້ແຫຼະ ເພິ່ນຝາກເງິນຝາກຄຳມາໃຫ້ແຫຼະ ໂອ້ຍ ສາທຸລູກເອີຍ ໂດຍ ໄປເຫັນໃນຄລິບມື້ນັ້ນແຫຼະ ເຫັນເຈົ້າຈັ່ງຕິດໜີ້ອັນນັ້ນແຫຼະ ໜີ້ແນວຕັດໄຟຕັດຫຍັງຫັ້ນແຫຼະ ອັນນັ້ນແຫຼະ ຈຶ່ງວ່າມັນຊິມາແນວນັ້ນ ຊິຮອດແລ້ວ ໃກ້ແລ້ວ ອັນນັ້ນ ໂດຍ ທີ່ວ່າຈັກສະສົມໂຕນັ້ນ ຈັກຄ່ານ້ຳ ອັນນີ້ຄ່າໄຟຟ້ານະ ເອີ ແລ້ວໂຕຫຍຸ້ຍແບບນີ້ຕາຍແລ້ວວ່າ ໂດຍ ຄັນຊິເອົານີ້ເຂົ້າລູກວ່າບໍ່ໄດ້ ມັນຍາວເດ້ ໂດຍ ແລ້ວຊິຫາໝູ່ມັນໃສມາໃສ່ຫັ້ນນະ ພື້ນຫັ້ນນະ ອັນນັ້ນລະອຸກຢູ່ ຈຶ່ງວ່າ ໂອ້ ຕາຍແລ້ວວ່າ ໂດຍ ຈັກໜ້ອຍກໍມາຖາມແຫຼະ ໃກ້ແລ້ວເນາະ ໃກ້ແລ້ວ ໄປໃສໄປ ວັນທີ 30 ເດ້ ວັນທີ 20 ໄດ໋ 20 ເດືອນນີ້ແຫຼະ ທີ 20 ເດືອນນີ້ ເອີ ຍັງບໍ່ຮອດເດືອນເດ້ ວັນທີ 20 ກໍພໍດີເດືອນເລີຍ ເຮືອນຫຼັງນີ້ຄືກັນນີ້ ພ້ອມກັນເລີຍ ມື້ດຽວເດ້ ມາຕິດເດ້ ໂອ້ ແຕ່ເພິ່ນພໍມີ ເພາະວ່າລູກເຕົ້າເພິ່ນບໍ່ມີເນາະ ໃສ່ລະບົບ ຕັດໄຟເພິ່ນຫັ້ນແຫຼະ ໂຕ ພີ່ນ້ອງ ນີ້ຕິຫັ້ນນະລູກເອີຍ ເພິ່ນກໍຝາກມາແຕ່ມື້ວານນີ້ແຫຼະ ແຕ່ວ່າບໍ່ໄດ້ເຂົ້າມາມື້ວານ ເຂົ້າໄປໃນບໍ່? ໃສ່ນັ່ງນີ້ກໍໄດ້ ຢ້ານວ່າໃຫ້ເພິ່ນເຫັນນຳຫັ້ນນະ ໃຫ້ເພິ່ນເບິ່ງອັນນັ້ນບໍ່? ໂດຍ ເບິ່ງອັນ ຈັກໜ້ອຍນີ້ແລ້ວ ມັນຍັງອີກເທົ່າໃດມື້ແລ້ວກໍມາເກັບນະຫັ້ນ ແລະບໍ່ໄດ້ກິນຫຍັງກໍຢ່າ ວ່າເວົ້າຜູ້ດຽວນັ້ນຄິດນັ້ນ ໂດຍ ຫົກສອບກໍປະຢັດໄວ້ເນາະ ໂດຍ ໃຫ້ເພິ່ນນັ້ນແຫຼະ ບັດເພິ່ນມາແລ້ວບໍ່ໜ້າບໍ່ຫຼັງແລ້ວ ໂອ້ ເພິ່ນກໍວ່າຜີບ້າແລ້ວວ່າ ເອີ ແມ່ນແມ່ອຸດສານີ້ຜີບ້າບໍ່ ຊິວ່າແຫຼະ ນີ້ເດ້ພີ່ນ້ອງເອີຍເນາະ ອັນນີ້ແຫຼະໂຕທີ່ວ່າເພິ່ນຕິດ ອໍ ລ້ານ 7 ລ້ານ 7 ລ້ານ 7 ບໍ່? ໂດຍ ເອີ ລ້ານ 7 ເອີ 17 ເດືອນ ອໍ ແມ່ນລະ ລ້ານ 7 ເດືອນລະແສນ ເດືອນລະແສນ ປີປາຍຈັ່ງຊິຈົບ ປີໜຶ່ງກໍ 12 ເດືອນເນາະ ໂຕນີ້ເພິ່ນກໍມາຕິດໃໝ່ລະບາດນີ້ ບໍ່ ໂຕເກົ່າ ເອີ ໂຕເກົ່າທີ່ວ່າເບົາແສນຫັ້ນແຫຼະ ອັນນັ້ນ ເອີ ທີ່ວ່າຕິດແຄ່ຢູ່ເທິງຫັ້ນ ເອີ ເອີ ນັ້ນນະ ໂດຍ ອັນນີ້ລະລ້ານ 7 ຫັ້ນ ໂອ້ຍ ເຂົາວ່າຕາຍລະລ້ານ 7 ນີ້ ໂດຍ ເອີ ຕິດທຸກເຮືອນ ບັດເຮືອນເຈົ້າບັດບໍ່ມີ ເພິ່ນວ່າແນວນີ້ ມັນກໍບໍ່ຢາກໄດ້ປານໃດຫັ້ນນະ ເຮົາຫາເງິນບໍ່ທຸກບໍ່ທັນນະລູກເອີຍ ຊັ້ນນະ ໃຄຢູ່ດອກ ເພິ່ນໃຫ້ເຊັນໃຫ້ນັ້ນເອົາເນາະ ໃຫ້ດາວເດືອນລະແສນ ຈັ່ງຊັ້ນ ເດືອນລະແສນ ເດືອນ ຄ່ອຍຈ່າຍໄປຫັ້ນແຫຼະ ຄ່ອຍໄປນີ້ແຫຼະ ກໍເຮັດແບບນີ້ແຫຼະນີ້ ບໍ່ປະແລ້ວໂຕນີ້ ໂຕດຳນະ ຖ່ານນະຕິ 10 90 ເດີມເນາະ ໂດຍ ຖິ້ມບໍ່ໄດ້ ຖິ້ມບໍ່ໄດ້ແຫຼະ ໄປຖິ້ມອັນນີ້ຈັກຊິເຮັດຈັ່ງໃດຫັ້ນນະ ຂະ ຄັນບໍ່ປູກກ້ວຍກໍລະດັບປີໜ້າພຸ້ນຢູ່ໄດ້ຂາຍ. ໂດຍ. ແຕ່ປູກຢູ່ແລ້ວປີນີ້ຫັ້ນ ກ້ວຍເງົາຈຸຂຽວອີ່ຫຍັງຫັ້ນນະ. ກ້ວຍນ້ຳນະ ຂໍແລ້ວຫັ້ນເດ້ ເຮືອນຫຼັງນັ້ນຫັ້ນເດ້ ສວນໂຕນັ້ນເດ້. ໂດຍ. ມື້ໜ້າມື້ໃນລາວຊິມາຂຸດໃຫ້ ລາວອອກມາຫັ້ນນະ ຄົນໃນບ້ານເຮົານີ້ແຫຼະ. ຄັນໄດ້ຫຼາຍກົກກໍໄດ້ໄປຂາຍພໍໄດ້ຢູ່ດອກເນາະ. ໂດຍ. ໂອ້ຍ ກາຍກໍໄດ້. ໄດ້ຮັບຂ່າວດີມື້ນີ້. ໂດຍ ກໍດີໃຈເລີຍລູກເອີຍ ດີໃຈແລ້ວ. ສອງ ສີ່ ຫົກ ແປດ ນັບເບິ່ງດູຫາ ນັບກ່ອນເດີ. ໂດຍ. ຮອດບໍ່ ແປດ? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ມີໃບນ້ອຍບໍ່ເດ້ບັດ 10 ເນາະ. ກໍໄດ້ຈ່າຍເພິ່ນ ປະຢັດຈ່າຍເພິ່ນແລ້ວ ບໍ່ໄດ້ແລ້ວ ບໍ່ມີຫຍັງກໍຢ່າ. ອຸ້ຍ. ນີ້ ໂດຍ ຄົບບາດນີ້. ໂດຍ ໂດຍ ໂດຍ. ກະບໍ່ຈຸບເນາະ ຍັງບໍ່ຈຸບເນາະ ຄ່ານັ້ນເຈົ້າເນາະ. ຍັງລູກ. ເອີ ຍັງເຫຼືອອີກເທົ່າໃດ 700,000 ບໍ່? 700,000. 700,000 ເນາະ. ຄັນໄດ້ກະແມ່ກໍຊິປົວໂລດແລ້ວ. ເອີ ມັນຈັ່ງສະບາຍໄດ໋ ຈັ່ງບໍ່ມີໃຜແບບມາຖາມໜີ້ໄປເລື້ອຍໆຫັ້ນນະ. ໂດຍ ຈັ່ງນະ. ແຕ່ວ່າແມ່ເພິ່ນຝາກມານີ້ໃຫ້ນີ້ 50 ດອນ. ໂດຍ. ແລກເປັນເງິນກີບກໍເລີຍໄດ້ 1,100,000 ບໍ່ແມ່ນ 1,054,000. ໂດຍ. ນັບໃໝ່ດູຫາ ຄົບບໍ່? ນັບເພິ່ນເບິ່ງດູ. ນີ້ເດ້ ເອົາຄົບ ອັນນີ້ 10 ນີ້. ເອີ 10. ໂດຍ ຫັ້ນເດ້ ກັບ 50,000. ໂດຍ. 54 ໃຫ້ 55 ເລີຍ. ໂດຍ ໂດຍ. ໂດຍ. ຕອນແລກກໍວ່າຊິຊື້ເຂົ້າຊື້ຫຍັງຫັ້ນແຫຼະມາໃຫ້ ລະບາດນີ້ລະຢ້ານແລ້ວວ່າເອົາເງິນສົດໃຫ້ລາວ ເພິ່ນວ່າຊີ້ນະ ລາວຢາກຈ່າຍຄ່ານັ້ນກໍແລ້ວແຕ່ລາວ. ແນວນັ້ນແຫຼະ ແມ່ວ່າຊື້ເຂົ້າຊະຈັກ 400,000 ຊີ້ນະ. ເອີ. ແລະແມ່ຊິຈ່າຍຕົວນັ້ນຫັ້ນຫົກຊະ ຈັ່ງຊັ້ນ. ຊັ້ນເຈົ້າກໍຈ່າຍອັນນັ້ນກໍໄດ້ ຫຼືວ່າແບບໃດເນາະ? ຈ່າຍເປັນຕາມເດືອນຫັ້ນກໍໄດ້ ຢ່າວ່າເກັບໄວ້ຊື້ກິນນຳມັນເດ້. ບັດລູກເຕົ້າອີກເນາະ. ເອີ ຈ່າຍຕາມກຳນົດທີ່ເຂົາໃຫ້ມາຫັ້ນແຫຼະ ເຈົ້າກໍຄ່ອຍຜ່ອນໄປຫັ້ນແຫຼະ. ໂດຍ. ເອີ. ໂດຍ ດີໃຈເດ້. ດີໃຈເດ້. ສົມມຸດເຈົ້າຊື້ເຂົ້າກໍ 100,000 100,000 ບໍ່ ສອບໜຶ່ງນະ ເທົ່າໃດ? ຮະ? 500,000 ບໍ່? ຊື້ເປັນສອບບໍ່? ຈັກແລ້ວ ໂລ ບໍ່ ແມ່ບໍ່ໄດ້ຊື້ເປັນໂລ ເປັນສອບແລ້ວນີ້ ຊື້ປະມານ 20 ໂລກໍພໍແລ້ວ. ເອີ ນະ ໂດຍ ປະມານນັ້ນເນາະ. ໂລລະ 13,000 ໂລ. ເຂົ້າເກົ່າ ເຂົ້າແບບ ເຂົ້າ ໂດຍ ປີນີ້ຫັ້ນນະ ປີກາຍນີ້ນະ ເຮົາກໍບໍ່ເອົາເຂົ້າໃໝ່ນະ ເຂົ້າໃໝ່ມັນກໍຊິແພງກວ່າ ໂລລະ 14 15 ນີ້ແຫຼະ. ກໍແລ້ວແຕ່ເຈົ້າຫັ້ນແຫຼະ ເຈົ້າຢາກຊື້ຫຍັງກໍຊື້. ໂດຍ. ໃຫ້ເດ້ ແລ້ວກໍໄວ້ໃຊ້ຈ່າຍຫຍັງນຳ ແລ້ວກໍ ເພິ່ນກໍໄດ້ເນາະ ຜ່ອນຕົວນັ້ນໄປນຳ. ອັນນັ້ນແຫຼະ ຍັງວ່າຜ່ອນ ຄັນຢາກແລ້ວໄວ ຄັນຢາກເບິດໄວກໍ ຈັກ 500,000 ບໍ່? ຈ່າຍຫຼາຍ. 500,000 ກໍຈົດໄວ້ເນາະ. ເອີ. ຍາກໄປຫຍັງຫັ້ນນະ. ເອີ ຄັນເພິ່ນໃຫ້ກຳນົດມາ ບິນເພິ່ນກໍມີແຫຼະ ບິນແມ່ກໍມີຫັ້ນເດ້. ຈັ່ງຊັ້ນ. ຄັນມັນບໍ່ນັ້ນກໍຈ່າຍເປັນຕາມເດືອນ ຄືເພິ່ນບອກເດືອນລະແສນນັ້ນແຫຼະ. ໂດຍ. ເອີ ມັນຈັ່ງຄາຍກວ່າເຈົ້າຫັ້ນນະ. ບໍ່ວ່າຊິບໍ່ໄດ້ ອັນປີປາຍ ອັນຊິບໍ່ຈຸບ ມັນກໍຈຸບຢູ່ດອກ ເດືອນລະແສນລະແສນຢູ່. ຈຸບຢູ່ດອກ. ເອີ ແຕ່ວ່າຄັນໄດ້ແບບນີ້ແລ້ວກໍປະຢັດຈ່າຍຫັ້ນນະລູກ. ແມ່ນ ບໍ່ໄດ້ແລ້ວ. ໂດຍ. ບັດເພິ່ນມາເດ້ ສິ້ນເດືອນມາ ສິ້ນເດືອນມາເດ້ ບາດນີ້ໄດ໋. ເອີ ໄວ້ຈ່າຍຄ່າຟືນຄ່າໄຟຫຍັງເຈົ້ານຳຫັ້ນແຫຼະ. ໂດຍ. ມັນກໍຄ່າໃຊ້ຈ່າຍຫຼາຍສິ່ງຫຼາຍຢ່າງເດ້. ຊື້ຂອງຢູ່ຂອງກິນອີກ. ໂດຍ. ອ່ະ ບາດນີ້ຊິໃຫ້ຂອບບຸນຂອບຄຸນເພິ່ນເດີ. ໂດຍ. ແມ່ເພິ່ນກໍບໍ່ໄດ້ອອກຊື່ສຽງດອກ ເພິ່ນຢູ່ອັນທາງເມກາພຸ້ນແຫຼະ. ໂດຍ ໂດຍ. ອວຍພອນອວຍໄຊໃຫ້ເພິ່ນແດ່. ໂດຍ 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 ສາ ທຸ ນົບມືຈິມິ ຈັ່ງໃດກໍໃຫ້ເພິ່ນນີ້ເດີ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍໄປມື້ໜ້າ ໃຫ້ຢູ່ດີເປັນສຸກ ໃຫ້ສຸກກາຍສະບາຍໃຈ ແມ່ເອີຍ ທີ່ມາຊ່ວຍເຫຼືອລູກ ຈັ່ງໃດກໍໃຫ້ຢູ່ດີມີແຮງຕະຫຼອດໄປ. ແມ່ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໂຊກໃຫ້ລາບຕະຫຼອດໄປເດີແມ່ເອີຍ ໃຫ້ຮຸ່ງເຮືອງຈະເລີນໄປມື້ໜ້າຕະຫຼອດໄປ. ຈັ່ງໃດກໍໄດ້ ໃຫ້ຢູ່ດີມີແຮງ ໃຫ້ຢູ່ດີເປັນສຸກ ສຸກກາຍສະບາຍໃຈຕະຫຼອດໄປ. ຈັ່ງໃດກໍມາຊ່ອຍຊູຜູ້ຂ້າ ຈັ່ງໃດກໍສາທຸແມ່ ຕໍ່ບຸນຕໍ່ຄຸນ ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສິ່ງນັ້ນເດີແມ່ເດີ. ຈັ່ງໃດກໍສາທຸຕໍ່ບຸນຕໍ່ຄຸນ ຈັ່ງໃດກໍໄດ້ມາເບິ່ງມາແຍງ ສາທຸ ຜູ້ຂ້ານີ້ກໍດີໃຈສຸດໆ ຈັ່ງໃດກໍໄດ້ສຳລັບມື້ນີ້. ໂດຍ. ແຕ່ໄປຫາທຸກສິ່ງທຸກຢ່າງ ໝົດມື້ກໍຍັງບໍ່ໄດ້ເທົ່ານີ້ລູກເອີຍ. ຈັ່ງໃດກໍໄດ້ ແມ່ນ ເພິ່ນມາຊ່ອຍຊູ ຈັ່ງໃດກໍໄດ້ ໃຫ້ເພິ່ນນີ້ສຸກກາຍສະບາຍໃຈຕະຫຼອດໄປແມ່ເອີຍ. ຈັ່ງໃດກໍໄດ້ ສຸກກາຍສະບາຍໃຈ ສາທຸ ຮຸ່ງເຮືອງໄປມື້ໜ້າເດີແມ່ເດີ ໃຫ້ຈະເລີນກ້າວໜ້າໄປມື້ໜ້າ. ແມ່ຄິດສິ່ງໃດກໍຂໍໃຫ້ແມ່ໄດ້ສິ່ງນັ້ນ ຈັ່ງໃດກໍໄດ້ ສາທຸ. ໂດຍ. ຂອບຄຸນ ແບບເທ່ຄືກັນລູກເດີ ໃຫ້ຢູ່ດີມີແຮງຄືກັນລູກເອີຍ. ໂດຍ ເປັນສະພານບຸນ ສາທຸ ຈັ່ງໃດກໍໄດ້ ຜູ້ຂ້ານີ້ກໍໄດ້ ນີ້ແຫຼະແມ່ກໍໄດ້ເຮັດໄດ້ ຄືຕາເຫັນແບບນີ້ແຫຼະ. ຈັບໜ້າບິດຫຼັງລູກເອີຍ. ຖ່ານກໍເບິ່ງໃນກ່ອງນ້ອຍໆຫັ້ນເດ ຢ່າເຮັດກ່ອງໃຫຍ່ ແຕ່ມັນເປັນໄປບໍ່ໄດ້. ຄັນທີ່ຜ່ານມາກໍໄດ້ຢູ່ປະມານ 10 ປາຍເນາະ. ໂດຍ. ແລ້ວກໍຂາຍ ແລ້ວກໍເອົາແຫຼະ ໄປໃຊ້ໜີ້ນັ້ນ ແຍກໄປພຸ້ນ ແຍກມາພີ້ ຈັກຊິເຮັດຈັ່ງໃດ ເບິດເງິນເທື່ອລະ 400,000 300,000. ໂດຍ. ສາທຸແມ່ເອີຍ. ໃຫ້ຈະເລີນໄປມື້ໜ້າ ຮຸ່ງເຮືອງໄປມື້ໜ້າ. ໃນຜັກເຈົ້າກໍຊື້ເອົາ ຄັນວ່າເຈົ້າຢາກປູກກໍເດີ. ໂດຍ. ມັນກໍບໍ່ໄດ້ແພງດອກ ຖົງ ບໍ່ ຖົງລະ 10,000 ລູກເອີຍ. 5,000 10,000 ປະມານນັ້ນແຫຼະ. ໂດຍ. ຖົງໃຫຍ່ກໍ 15 ຊື້ແລ້ວ ແມ່ຊິເຮັດນີ້ ພໍໄດ້ກິນ ເຮົາກໍບໍ່ໄດ້ຊື້ຫັ້ນນະ. ແມ່ນ. ທີ່ບ່າວແສນມາຊຸດກ່ອນກໍຜູ້ຫຼັກຜູ້ໃຫຍ່ເພິ່ນມາເນາະ ທາງເພິ່ນເນາະ. ກະແມ່ກໍເດ້ກະທຽມມາເດ້. ໂດຍ. ມີຄົບໝົດເລີຍນະຫັ້ນເດ້ ເຕັມໝົດຫັ້ນ. ກໍບໍ່ໄດ້ຊື້. ໂດຍ. ມີຫັ້ນມີນີ້ກໍຄືວ່າຈັບໜ້າບິດຫຼັງເນາະ ຄືວ່າຂາຍນີ້ບໍ່ມີກໍໃຊ້ໜີ້ໃຊ້ສິນໄປບ່ອນອື່ນກໍໝາກຕອກໝາກແປບກໍພໍໄດ້ປົນແຈ່ວຫັ້ນນະ ສູ່ລູກກິນຫັ້ນແຫຼະລູກເອີຍ. ຢູ່ໄປເຮັດໄດ້. ໂດຍ. ເອົາ ໂອເຄ ສະບັດນີ້ເນາະ. ໂດຍ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ສາ ທຸ ກໍດີມຸກດີໃຈນຳເພິ່ນຫຼາຍໆ. ໂດຍ. ທີ່ມີຜູ້ໃຫຍ່ອຸປະຖຳຄ້ຳຊູຍັງ ມີຕົ້ນສົງສານ ເພິ່ນກໍຍັງມອງເຫັນເນາະ. ຈັ່ງໃດກໍໄດ້ ໂດຍ ໃຜຄອບຄົວແມ່ອຸສາ. ໂດຍ. ກໍຂໍໄປຈະເລີນໄປມື້ໜ້າລູກເອີຍ ຈັ່ງໃດກໍຮຸ່ງເຮືອງໄປມື້ໜ້າ ແມ່ເພິ່ນກໍ ສາທຸແມ່ເອີຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ມີແຕ່ສຸຂະພາບ ສິ່ງດີໆເຂົ້າມາຫາໂຕເຈົ້າ ຈັ່ງໃດກໍໄດ້ ສາທຸ ການງານຫຍັງກໍຂໍໃຫ້ລາບລື່ນໄປມື້ໜ້າແມ່ເອີຍ ສາທຸ ຕະບຸນຕະຄຸນທີ່ມາເບິ່ງແຍງຜູ້ຂ້າ ຈັ່ງໃດກໍໄດ້. ໂດຍ. ບາດນີ້ຊິໄດ້ຈົບຄລິບເດີ ບາດນີ້ເດີ. ໂດຍລູກ. ກັບກ່ອນບາດນີ້. ສະບາຍດີ FC ສະບາຍດີ ໂດຍ ສູ່ຄົນນະແມ່ເດີ. ກະໂອເຄເນາະພີ່ນ້ອງເນາະ ກະມອບໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ທາງແມ່ອຸສາກະ ຈັ່ງໃດກະ ບ່າວເທກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ທາງອາເມລິກາຫຼາຍໆເດີເນາະ ທີ່ເພິ່ນໃຫ້ບ່າວເທເປັນສະພານບຸນໃຫ້ໃນຄັ້ງນີ້ພີ່ນ້ອງເອີຍ. ຈັ່ງໃດກະບ່າວເທກໍຂໍອວຍພອນອວຍໄຊໃຫ້ທາງເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີເນາະ. ປີໃໝ່ນີ້ກໍຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນກ້າວໜ້າ ລ່ຳລວຍເງິນທອງໄຫຼມາເທມາ ສຸຂະພາບຮ່າງກາຍແຂງແຮງເນາະ. ບໍ່ວ່າຊິໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພ ຄິດຫຍັງ ເຮັດຫຍັງກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ມີແຕ່ຄົນຮັກຄົນແພງ ຄົນຮັກຄົນຫອມພີ່ນ້ອງເອີຍ. ຂໍໃຫ້ມີແຕ່ແຫຼະເນາະ ເຮັງໆປັງໆພີ່ນ້ອງເອີຍເນາະ ລ່ຳໆລວຍໆຫັ້ນແຫຼະ. ສິ່ງສຳຄັນກໍສຸຂະພາບຫັ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍໄດ້ ສຳຄັນທີ່ສຸດກວ່າເງິນກວ່າທອງອີກ. ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເດີແມ່ເດີເນາະ. ໂດຍ. ເອົາ ໂອເຄ ຈັ່ງໃດກໍບ່າວເທກໍຂໍຈົບຄລິບກ່ອນພີ່ນ້ອງເອີຍ. ສຳລັບຄລິບນີ້ກໍບ່າວເທຂໍກ່າວຄຳວ່າ ສະບາຍດີ.